ຕອນນີ້ທີມງານພວກເຮົາກະເລີ່ມຍ່າງລົງເຂົາທຸກຄົນເນາະ ຜ່ານສັນເຂົາມາແລ້ວ ເປັນໜ້າຜາແລ້ວທາງນີ້ ທີ່ເອີ້ນວ່າເປັນປ່າຂ້າງງາມ ປານເດີນຍົນ ປານເດີນຍົນ ອັນນີ້ຍ່າງ ມັນຍ່າງບໍ່ ບໍ່ມີສັນຍານແລ້ວວ່າມາພີ້ ແມ່ນ ແນວນີ້ລົງທາງຟ້າມາ. ໂອ້ ບໍ່ແກ້ວນະ ໄມ້ໂລມ ບໍ່ແກ້ວ ບໍ່ແກ້ວ ນ້ຳມາເຮົາກະໄດ້ເງິນນຳອັນນີ້ ເຂົາຮູ້ແລ້ວ ເຂົາບອກເຂົາກໍມາເອົາແລ້ວ. ມາໂຮງຮຽນ ບໍ່ວ່າບໍ່ມາອີກບໍ່ ເບິ່ງນີ້ເນາະ ກໍມີຖ້ຳດິນເປັນຈຸດພັກອີກຢູ່ເບິ່ງນີ້ ໝູ່ປ່າເບິ່ງນີ້ ຂຶ້ນແຮງຊິລຳບາກ ແຮງກວ່າທາງ ບໍ່ຈະຢູ່ດົນ ຍາມມັນຝົນ ຄັນຝົນແທ້ພັດແຮງມາງ່າຍ. ໄລຍະທາງໃນການຂຶ້ນຜາທີ່ຜ່ານມາທຸກຄົນເນາະ ກະປະມານວ່າ 2 ຊົ່ວໂມງກວ່າຈຶ່ງຮອດສັນຜາ ກະຢູ່ປະມານວ່າ 800 ປາຍກວ່າແມັດເນາະ ໃຊ້ເວລາກະຄືຕອນຂຶ້ນຜາກະປະມານວ່າ 9 ໂມງທຸກຄົນເນາະ ຈົນຮອດ 10 ໂມງ 40 ນາທີປະມານນີ້ທຸກຄົນເນາະ ຖືວ່າໃຊ້ເວລາຢູ່ 2 ຊົ່ວໂມງກວ່າທຸກຄົນ. ສາມ ມຶງເດືອວ່າກັບ ໝາກເດືອວ່າ ໝາກສຸກແຊບຫວານ ໝາກຕອງຫວາ ໝາກເດືອວ່າ ໝາກວ່າ ເປັນກິນຫວາ ຫວານ ບາງເທື່ອບາງອັນ ບາງໜ່ວຍມັນມີແມງຢູ່ເນີ ຝົນຕົກ ບໍ່ເຫັນຄືວ່າເຈົ້າມັກຖ່າຍ ເປັນຢູທູບເບີ ຕະກີ້ເປັນຢູທູບ ເປັນຄຣີເອເຕີ ດຽວນີ້ເປັນຢູທູບເບີ ຄັນວ່າຢາກອັນນັ້ນ ຂ້ອຍຈຶ່ງບອກ ເພາະວ່າມັນແຈ້ງ ເຮໂລ ທາງນີ້ລະ ເບື້ອງຂວາ ຕອນນີ້ກໍມາຮອດທົ່ງພຽງແລ້ວທຸກຄົນເນາະ ເບື້ອງຫຼັງເຂົາເບື້ອງນີ້ຈະເປັນແບບນີ້ ເປັນທົ່ງພຽງ. ເນາະ ຜາທີ່ປີນມາເມື່ອກີ້ນີ້ກໍຄືເບື້ອງນີ້ ປີນຂ້າມຜາລູກນີ້ມາເມື່ອກີ້ນີ້ເນາະ ພຸ້ນເນາະ ເບື້ອງນັ້ນທາງເປັນທາງເມືອງວັງວຽງ ທາງໝູ່ບ້ານເນາະ ພຸ້ນເນາະ ໃກ້ທຸກຄົນ ເປັນທົ່ງພຽງ ຫຼືວ່າປະມານວ່າເປັນພັນເຮັກຕາທຸກຄົນ. ຫຼັງຈາກທີ່ຕົກມາເບື້ອງນີ້ທຸກຄົນເນາະ ຜ່ານຫຼາຍດ່ານ ຖືວ່າເນາະ ລຳບາກຫຼາຍເນາະ ກ່ອນຈະປີນລົງເຂົາລົງຜາມາ ມາຮອດບໍລິເວນນີ້ກໍເນາະ ກໍຈະເປັນທົ່ງພຽງ ອຸດົມສົມບູນຫຼາຍທຸກຄົນເນາະ. ທາງເບື້ອງນີ້ຈະມີຕາ ໂອ້ ຝູງກະເບືອເນາະ ທາງເບື້ອງນີ້ຈະມີງົວເນາະ ເຂົາເຈົ້າເອົາມາລ້ຽງເບື້ອງນີ້. ໂອ້ ຫຼາຍຕົ້ນບັກເດືອວ່າ. ຄັກຫຼາຍທຸກຄົນເນາະ ວ່າເບື້ອງນີ້ອຸດົມສົມບູນຫຼາຍທຸກຄົນ. ຫຼັງເຂົາທຸກຄົນເນາະ ກໍຈະປະມານນີ້ ຖືວ່າເປັນທົ່ງພຽງ ຖືວ່າຫຼາຍພັນເຮັກຕາ. ຄືທາງນັ້ນກໍເປັນເຂົາແງ່ມທຸກຄົນເນາະ ນີ້ໆເນາະ ເທິງນີ້ຖືວ່າເປັນເຂົາທີ່ເປັນແງ່ມທີ່ປ້າຕອງຜ່ານມາເຄີຍຖ່າຍໃຫ້ທຸກຄົນໄດ້ເບິ່ງໄດ້ເຫັນ ກໍຄືຈຸດນີ້ເນາະ ຢູ່ເທິງນີ້ເນາະ. ຄັກຫຼາຍທຸກຄົນ ມາເບິ່ງນີ້ອາກາດດີດີ ເບິ່ງແຕ່ໃບໄມ້ທຸກຄົນ ໃບໄມ້ເນາະ ຖືວ່າມີລົມພັດ. ເຢັນສະບາຍເດີທຸກຄົນ. ເບິ່ງນີ້ເນາະ ອາກາດດີ ອາກາດດີ ອາກາດສົດຊື່ນຫຼາຍ ເມືອງຊາງເນາະ. ອັນນີ້ເນາະ ຖືວ່າກໍຮອດເຖິງ ຮອດລະ ຖືວ່າຈຸດເມືອງຊາງ ກໍຈະເປັນທົ່ງພຽງແບບນີ້. ງານເຮົາກໍມາຮອດບ່ອນພຽງຮຽບຮ້ອຍແລ້ວເນາະ ແລ້ວກໍວ່າຈະພາກັນໄປກິນເຂົ້າບັດນີ້ທຸກຄົນ ແລ້ວກໍຈະໄປຊົມຈຸດທີ່ນ້ຳຕົກເນາະ ຈຸດທີ່ນ້ຳຕົກຄືບ່ອນນ້ຳເນາະ ໄຫຼອອກໄປຈາກ ຫຼືວ່າອອກມາຖ້ຳນ້ຳທຸກຄົນເນາະ ຈະໄປຈຸດນັ້ນເບິ່ງ ຈຸດທີ່ນ້ຳຕົກໃສ ໄປເບິ່ງນຳກັນທຸກຄົນ. ງົວເນາະ ງົວຈະມາເຝົ້າກິນຢູ່ແຖບນີ້ ໄປກິນວ່ານີ້ ບາງໂກກພັດບໍ່ເປັນກິນ ມີແມງ. ບັນຍາກາດດີຫຼາຍ. ມາເບື້ອງນີ້ກໍເນາະ ຈະເປັນທົ່ງພຽງທຸກຄົນ ເປັນພື້ນດິນ ຖືວ່າເປັນດິນທີ່ອຸດົມສົມບູນ ເບິ່ງແຕ່ພືດທີ່ອອກນີ້ແຫຼະ ຖືວ່າງາມ. ອຸດົມສົມບູນແຮງທຸກຄົນ ປ່າໄມ້ຂຽວງາມຂະໜາດເລີຍ. ຜັກກູດທຸກຄົນເນາະ ຂຽວໆ ວ່າເບິ່ງຜັກເນາະ ທັງສອງຂ້າງທາງ ເປັນຜັກແຕ່ກັບຫຍ້າທຸກຄົນ ປົນດຽວງາມເລີຍ. ມີສຽງນົກຮ້ອງໃຫ້ຟັງອີກ ແລ້ວທາງໜ້າກໍຖືວ່າໄດ້ຍິນສຽງນ້ຳຕົກຢູ່ຕອນນີ້. ໂຄດງາມ. ຜ່ານມານີ້ມີປະຊາຊົນເຂົາເຈົ້າມາອັນນັ້ນທີ່ກໍ ເຂົາເຈົ້າມາເອົາຜັກກູດທີ່ໄປຂາຍ. ງາມແຮງທຸກຄົນເນາະ. ນີ້ຕອນນີ້ຖືວ່າຍອດບັກໃຫຍ່ແທ້ ອອກຕາມຄຽມທາງເລີຍ. ອຸດົມສົມບູນແຮງທຸກຄົນ ທາງນີ້ນະ ຖືວ່າຫຼັງເຂົາເບິ່ງນີ້ເນາະ. ເປັນຈັ່ງໃດທຸກຄົນເນາະ ເຫັນສະພາບບັນຍາກາດແລ້ວກະເປັນຈັ່ງໃດ ມີຄວາມຮູ້ສຶກຈັ່ງໃດທຸກຄົນ? ບັນຍາກາດດີແຮງທຸກຄົນເອີຍເນາະ ເມືອງຊາງ ຮອດແລ້ວເດີເມືອງຊາງເນາະ. ເມືອງຊາງ ກໍຄືວ່າເນາະ ສະໄໝເມື່ອກ່ອນ ສະໄໝເຈົ້າອະນຸວົງເນາະ ເພິ່ນຈະມາຕັ້ງເມືອງຢູ່ພີ້ທຸກຄົນເນາະ ມາຕັ້ງເມືອງຢູ່ພີ້ຫັ້ນນະ. ມັນກໍມີຫຼັກຖານຢູ່ບາງບ່ອນເນາະ ເພາະທີ່ວ່າມີດິນອິດ ແລ້ວກໍມີພະພຸດທະຮູບເນາະ ທີ່ເຂົາເຈົ້າຈະເອົາມາຕັ້ງບ້ານຕັ້ງເມືອງຢູ່ບໍລິເວນນີ້ເນາະ. ແລ້ວກໍບັດນີ້ເຂົາເຈົ້າກໍມາປະກາດເນາະ ຜູ້ໃດທີ່ຈະເປັນເຈົ້າເມືອງຢູ່ທາງເບື້ອງນີ້ ແລ້ວກໍມີຄົນມາເບິ່ງມານັ້ນແຫຼະເນາະ. ຜູ້ໃດມາກໍຖືວ່າອິດເມື່ອຍຫຼາຍທຸກຄົນເນາະ ກ່ອນຈະຜ່ານພູເຂົາ ຂ້າມພູເຂົາເບື້ອງນັ້ນມາໄດ້ເນາະ ຄືທີ່ເຫັນທີ່ຜ່ານມາເນາະ ວ່າຈະສີ່ທິດເລີຍ ຈະເປັນພູເຂົາແບບນີ້ລ້ອມເລີຍທຸກຄົນ. ຈະເປັນທົ່ງພຽງ ຄືປ້າຕອງເຄີຍວ່າຜ່ານມາເບື້ອງນີ້ ມັນເປັນຄ້າຍຄືສະໜາມຟຸດບອນຫັ້ນລະເນາະ. ແລ້ວບັດນີ້ຫຼາຍຄົນມາ ຜູ້ໃດເຫັນກະຈົ່ມກະສ່າງ ວ່າມັນໄກ ມັນລຳບາກ ມັນນັ້ນກໍເລີຍເນາະ ບໍ່ມີຜູ້ມາເປັນເຈົ້າເມືອງເນາະ. ທ່ານໃດທີ່ວ່າເນາະ ຢາກສະໝັກເປັນເຈົ້າເມືອງ ກໍມາເດີທຸກຄົນເນາະ. ເຈົ້າເມືອງເມືອງຊາງ ກໍເລີຍວ່າທາງເບື້ອງນີ້ເພິ່ນກໍເລີຍຮ້ອງວ່າອັນເມືອງຊາງເນາະ ກໍຍ້ອນວ່າຜູ້ໃດກໍມາກະສ່າງ ລຳບາກຫຼາຍຫັ້ນຊະທຸກຄົນເນາະ. ແຕ່ເປັນທົ່ງພຽງທີ່ເນາະ ອຸດົມສົມບູນ. ເອົາ ຖ່າຍວິດີໂອເຮົາເດ້ ເສີເດ້. ປ່າຜັກກູດທຸກຄົນເນາະ ບໍລິເວນນີ້ ຜູ້ໃດມາເຫັນກໍຢາກຖ່າຍຄລິບຖ່າຍຮູບປ່າຜັກກູດເນາະ. ຄັກຫຼາຍທຸກຄົນເນາະ. ຖືວ່າມາຮອດເຖິງເບື້ອງນີ້ລະຄັກຫຼາຍທຸກຄົນເລີຍ ແຕ່ວ່າຄິດຄົ້ນຂາກັບຢູ່ເດີບັດນີ້. ພຸ້ນນະເນາະ ຜັກກູດນະງາມ ກູດງາມເລີຍ. ຫຼັງຈາກທີ່ອອກຈາກປ່າຜັກກູດມາເນາະ ກໍຈະເປັນປ່າດົງທຸກຄົນ ບາດນີ້ເນາະ ມາເຈີປ່າດົງຢູ່ນີ້. ໂອ້ຍ ພຸ້ນທຸກຄົນເນາະ ຈະມີຕູບມີຖຽງເນາະ ສຳລັບໄວ້ຫຼົບຝົນ ຫຼືວ່າຂອງຊາວບ້ານເຂົາເຈົ້າມາລ້ຽງງົວຢູ່ເບື້ອງນີ້ເນາະ. ລົດຈະບໍ່ມາຮອດເດີທຸກຄົນ ເບື້ອງນີ້ຈະບໍ່ມີລົດມາໄດ້ເນາະ ມີແຕ່ຜູ້ຄົນຍ່າງມາທຸກຄົນເນາະ ຜູ້ຄົນຍ່າງມາກັບຈູງສັດຈູງງົວມາໄດ້ທຸກຄົນເນາະ. ຖືວ່າບໍ່ມີມົນລະພິດ ບໍ່ມີສານເຄມີເນາະ ບໍ່ມີຄວັນຈາກອັນລົດຍົນທຸກຄົນເນາະ ເພາະວ່າມາບໍ່ໄດ້ ລົດຍົນມາບໍ່ໄດ້. ອັນນີ້ປ້າຕອງກໍມາໄດ້ 5-6 ປີເນາະ ຖືວ່າກໍຍັງສະພາບຄືເກົ່າຢູ່. ເຂົາເຈົ້າເຮັດຕູບບ່ອນພັກເນາະ ເພື່ອຫຼົບຝົນ. ເມືອງຊາງທຸກຄົນ ເປັນດິນແດນທີ່ອຸດົມສົມບູນ ບໍ່ເຄີຍມີລົດເນາະ. ເມືອງຊາງເປັນເມືອງທີ່ບໍ່ເຄີຍມີລົດຜ່ານມາເບື້ອງນີ້ຈັກເທື່ອ ແລະ ຍັງບໍ່ທັນມີໃຜທີ່ວ່າເນາະ ເປັນຄົນແລກທີ່ເອົາລົດມາ ແຕ່ວ່າເອົາຍົນມາໄດ້ຢູ່ທຸກຄົນ ບິນມາ. ຕອນນີ້ປ້າຕອງກະມາຮອດຫ້ວຍນ້ຳ ຮອດຫ້ວຍນ້ຳຊາງທຸກຄົນ ຮອດນ້ຳຊາງແລ້ວ. ສຸດຍອດເລີຍທຸກຄົນເນາະ ດີໃຈມາຮອດນ້ຳ ຮອດລຳທານລະ ເພາະວ່າປີນເຂົາມາເມື່ອຍແຮງ ເປື້ອນກະເປື້ອນທຸກຄົນເນາະ. ພຸ້ນ ດຽວເບິ່ງສະພາບ ສະພາບ ແບບວ່າແບກຂອງ ແບກເຂົ້າແບກນ້ຳເນາະ ກໍປະມານວ່າ 10 ປາຍກິໂລ. ແລ້ວກໍພາຍປືນອີກທຸກຄົນ ກໍລຳບາກເຕີບ. ດຽວນີ້ເປົ້າໝາຍເນາະ ຈະໄປເບິ່ງທີ່ນ້ຳຕົກທຸກຄົນເນາະ ບ່ອນນ້ຳຕົກ ບ່ອນນ້ຳຕົກທີ່ຈະອອກໄປຖ້ຳນ້ຳຫັ້ນ ໄປເບິ່ງ. ຕອນນີ້ເນາະ ກະກຳລັງໃກ້ເຂົ້າມາລະ ໃກ້ເຂົ້າມາຮອດບໍລິເວນຈຸດນ້ຳຕົກລະ ທຸກຄົນເບິ່ງຕົ້ນໄມ້ຂ້າງທາງລຽບຕາມນ້ຳ ທຸກຄົນ ອຸດົມສົມບູນແຮງ. ຝູງຄວາຍນີ້ ເບື້ອງນີ້ໜ້າຈະບໍ່ມີເນາະ ໜ້າຈະມີແຕ່ງົວ ໜ້າຈະມີແຕ່ຝູງງົວ. ຮອດແລ້ວທຸກຄົນ ຮອດລຳທານລະ. ປາດ ຄັກຫຼາຍ ຄັກຫຼາຍທຸກຄົນ. ຟັງສຽງທຳມະຊາດໄປນຳກັນທຸກຄົນ. ນ້ຳໃສປິ້ງຢູ່ບໍລິເວນນີ້ນະ ເຢັນຊຸ່ມຊື່ນທຸກຄົນເອີຍ ບັນຍາກາດດີຫຼາຍ. ຫ້ວຍນ້ຳຊາງ ທຸກຄົນ ຫ້ວຍຊາງ.